ເຮັດເຜິ້ງຄວາຍງົວກິນທຸກຄົນ. ຕົກ ຄືມີຊື່. ມັນສ້າງຄຳຂວັດໄວ້ນີ້ ໃສ່ ທຸກຄົນ ແຊບແນ່ນອນ. ກັບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ພົບກັບບ່າວຄຳເຊັ່ນເກົ່າເຊັ່ນເຄີຍທຸກຄົນ. ມື້ນີ້ຊິພາທຸກຄົນໄປກ່ຽວເຂົ້າແຂ່ງແດດກ່ອນມື້ນີ້ທຸກຄົນນະ. ມື້ກ່ອນນັ້ນກ່ຽວແຂ່ງຝົນ ມື້ນີ້ກ່ຽວແຂ່ງແດດ ຊຸກ່ອນຈາມເປັນຈາມເລີຍ. ນີ້ ໄປກັບສາວອນມື້ນີ້ສອງຄົນເນາະ. ກ່ຽວໄກທຸກຄົນເດ້ ແຄມເດີ່ນນີ້ນະ. ຈັ່ງໃດກໍຕາມ ຝາກກົດໄລ ກົດແຊ ກົດຕິດຕາມ ກຳລັງໃຈບ່າວຄຳທຸກຄົນ ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ບ່າວຄຳຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳທຸກຄົນ. ມື້ນີ້ກໍບັນຍາກາດກໍຄືຊິຮ້ອນນະທຸກຄົນເນາະ ມື້ນີ້ເນາະ. ສີ່ຫ້າມື້ເຈົ້າຝົນຮ່ຳ ຮູ້ຈັກບ່າວຄຳກ່ຽວເຂົ້າທຸກຄົນ ຝົນຮ່ຳມື້ ໂອ້ຍ ຫ່າບັກໃຫຍ່ໜຶ່ງ. ໄປ ມາແລ້ວໄປກັນເລີຍທຸກຄົນ. ເຂົ້າໂຕນີ້ນະ ທີ່ບ່າວຄຳຊິກ່ຽວທຸກຄົນ ແກ່ເດ້. ສາວອນມັນກ່ຽວລະ ເຂົ້າກໍຈະໄດ້ຫຼາຍທຸກຄົນ ໃສ່ເຂົ້າຂຽວແດ່ ໄຮ່ດຽວນີ້ໃສ່ສອງຢ່າງທຸກຄົນ. ໄຮ່ນີ້ກໍໃສ່ຄືດຽວສອງ ນີ້ກຳບັກໃຫຍ່ໜຶ່ງຂອງເພິ່ນ. ຖືວ່າງາມຢູ່ເດ້ທຸກຄົນ ໄດ້ເຂົ້າປີນີ້ກັນ ຫາໄກ່ກິນແດ່. ດຳເພື່ອໄກ່ ດຳເພື່ອໄກ່ເພື່ອເປັດ ເປັດກໍລົງມາ ໂຕນັ້ນລົມຂະໜາດທຸກຄົນ ໂອ້ ນອນຖ້າລະ. ບາດນີ້ກໍມັນເທິງແລ້ວບາດນີ້ ນີ້ເຕາະມັດກະແດັບທຸກຄົນນະ ຢ້ານຝົນຕົກເນາະ ບໍ່ໄວ້ໃຈ ບ່າວຄຳວ່າຈະເຮັດແຟດລະ. ໂອ້ໂຫ ດົກທຸກຄົນເນາະ. ເຂົ້າໜຽວມະລິນີ້ ອັນນີ້ເຂົ້າໜຽວມະລິທຸກຄົນ. ກເນາະ ເຂົ້າເນາະ. ໂອ້ ໜັກ ໜັກ ໜັກ. ໜັກຄົນເອີຍ. ກ່ຽວຮັບດຽວກໍຕະວອນ ຕະວອນກ່ຽວຊົນ ຮັບກ່ຽວຊົນນີ້ທຸກຄົນ. ບໍ່ເຫັນສັງເລີຍ ໝ່ອງລົມນີ້. ໜຶ່ງ ບໍ່ເປັນເນາະ ດີກໍລະລົບ ເອົາ ເຮັດນັ້ນບໍ່ລົງ ເຂົາທັນນັ້ນດອກ ເຂົາທັນ ທີ່ດິນຄືດຽວໄດ້ ຢຽບມັນເປັນເພາະໄດ້ ຂອງເຮົາກໍຄືດິນອ່ອນ ເປັນດິນອ່ອນນີ້ບໍ່? ຢຽບໄມ່ໄດ້ລົງເປັນຂີ້ຕົມແບບນີ້ນະ ດິນຊາຍມັນສະໝັດເຮົາໂລດ. ປົກກະຕິດິນຊາຍ ມັນດຳມັນກໍຢຽບແລ້ວ ເນາະ ມີນ້ຳມັນກໍບໍ່ລົ້ມເນາະ ເປັນຫ້ອຍນະ ດິນນີ້ກະເທິງ ມັນເຮົາພັດເປັນຂີ້ຕົມໂລດ. ແຮງພຸ້ນ ດິນແບບນີ້ນະ ນັ້ນເບຣີນ ຢາຫວ່ານເດີ ທາງອອກ ຄວາຍນີ້ກິນບໍ່ໄດ້ຫວາ? ກິນໄວ້ຢາຄືນ ມັກເນາະ ແກ່ພຸ້ນ ມັນເລີງ ມັນບໍ່ຕິດເລີງ ອ່ອນ. ຍົດນະ ແຖວນີ້ນະ ຢາກເປັນຫຍ້າແລ້ວເນາະ ເປັນຂີ້ດິນ ດອກຫຍ້າ. ໂຍມາ ໂຍມາຢູ່ແລ້ວລະ ພຸ້ນເດີ ເຂົາລົມຢູ່ແລ້ວລະ ເຂົາໄກ່ຍອງ ເປັດຍອງ. ງົວຄວາຍກໍຈະກິນຜັກເດີ ໃບຫຼາຍຕົວນີ້ເດີ ໃບຫຼາຍ. ຕົກ ຄືຊື່ ມາພາຍຸມາກ່ອນບໍ່. ໄຟຫ່ານນະ. ໂອ້ ແລ້ວກໍເຍອະລະ ປາດມາແຊວໆແລ້ວກໍ ອ້າວ ເລັວໆອີກລະ ລົດໂຕດຽວລະ. ແລ້ວບາດນີ້ ໂທ້ ຫ່ານ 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 ເບິ່ງ ໄປ ໄປ. ດັບເພີງໃຫ້ງູກ່ອນ. ດັບເພີງຄວາຍງູກິນທຸກຄົນ. ໃສ່ເຂົ້າສູງສະຫຼົບເບິດທີນີ້ເນາະ. ໂອ້ຍ ຍຳເປັນຕາແຊບອີ່ຫຼີນະ. ຈະວ່າເພິ່ນຮຸບນີ້. ໂອ້ ຄືຊິແຊບ ກິນໂລບໆຢູ່. ຕັກນ້ຳກິນກ່ອນ ນ້ຳສ້າງ ບໍ່ຄຳຂວັດໄວ້ນີ້ ໃສຄັກປານຫຍັງ ມື້ນີ້ນີ້ ກວ່ານ້ຳສະອາດອີກ ກິນນ້ຳທຳມະຊາດນະບໍ່. ເຢັນຊື່ນໃຈ. ຫອມ ຫອມ ທຸກຄົນເດ້. ນີ້ກໍຮອດເດືອນ 2 ເດືອນ 3 ພຸ້ນແຫຼະທຸກຄົນ. ນີ້ໄຫຼຢູ່ ຢານີ້ໄຫຼຢູ່ແຕ່. ພໍ່ຄຳກໍກ່ຽວແລ້ວລຽບຮ້ອຍແລ້ວ ບັດນີ້ຊິໄປຫາກິນກ່ອນທຸກຄົນນະ. ຊິລົງໜອງປາກ່ອນນະ. ໂອ້ ຊິໄດ້ຫຼືບໍ່ທຸກຄົນ. ໄປຫາປາມາກິນກ່ອນ ສວາຍລະເນາະ. ວັນນີ້ກໍບໍ່ຄຳຫິວເຂົ້າລະ. ບັນຍາກາດມັນກໍມື ແດດບົດ ແດດບົດທຸກຄົນ. ມອງທຸກຄົນ ທັງແຮ່ທັງມອງ. ບໍ່ຄຳມາມອງ ເພາະມອງ ປາກໍຈັກໃຫຍ່ສ່ຳໃດລະ ບໍ່ໄດ້ລົງແຕ່ດົນເຕີບແລ້ວທຸກຄົນນະ. ກົບ ກົບ ກົບຕົວໜຶ່ງນີ້. ລູກປາກໍບໍ່ໄດ້ຫຼາຍທຸກຄົນເດ້ ນ້ຳເລິກນະ ຍັງເລິກຢູ່ໝ່ອງນະທຸກຄົນ ບ່າວຄຳເອົາບໍ່ໄດ້ທຸກຄົນເດ້ ໄດ້ປາສອງສາມໂຕ. ໄປ ໃຫ້ສາວວອນມາເຮັດກິນລະ ໄປ ໄປເບິ່ງທຸກຄົນ ເພິ່ນຊິເຮັດກິນແນວໃດ. ໂອ້ຍ ສາວວອນເຮັດກິນຢູ່ ນີ້ປາກະທັນໃຫຍ່ປານໃດທຸກຄົນເດ້ ປາໄດ້ປາມື້ໜຶ່ງ ເອີຍ ຊິເຮັດຕົ້ມກິນວ່າ ຕົ້ມເອົາ ແຫ້ງລະ ໄຟຕົ້ມ ນີ້ສີມືສາວວອນທຸກຄົນ ເພິ່ນວ່າປ່ຽນໃຈກ້ອຍນ້ຳແດ່ ເພິ່ນວ່າກ້ອຍພໍກິນສອງຄົນ ກ້ອຍບໍ່ຫຼາຍ ບີບມະນາວໃສ່. ດຽວບ່າວຄຳຊິໄປເອົາມາຫຼິ້ນໃໝ່ທຸກຄົນເອີຍ. ຊີ້ນປາສົດໆ. ທຸກຄົນ ຄຳພາໄປເອົາມາຫຼິ້ນໃໝ່ກ່ອນທຸກຄົນ. ໂອ້ ກົກນີ້ກະ ກົກນີ້ເອົາບໍ່ໄດ້ທຸກຄົນເອີຍ ມັນສູງໂພດ. ດຽວບ່າວຄຳໄປເອົາກົກນະ ເອົາບໍ່ໄດ້ທຸກຄົນເອີຍ. ໂອ້ ສູງອີ່ຫຼີເນາະ ເນາະ. ດຽວບ່າວຄຳຊິພາໄປເອົາກົກນະທຸກຄົນ ນະ ກົກນະ. ໂອ້ ເຫັນບໍ່ທຸກຄົນ? ໂອ້ ນັ້ນເນາະ ບໍ່ສູງປານໃດໂຕນະ. ໄປ ໄປທຸກຄົນ. ມາພໍດີກິນ ມາຫຼິ້ນໃໝ່ທຸກຄົນນີ້ ພໍດີກິນທຸກຄົນເອີຍນະ ພໍດີກິນດິບກະແຊບນີ້. ຄຳຊິເຜົາກ່ອນທຸກຄົນເອີຍນະ ເຜົາ ເຜົາເອົາທຸກຄົນເອີຍ ຈັ່ງແຊບ. ໂອ້ ຕົ້ມທຸກຄົນນີ້. ຜັກບົວຫົວຫອມ. ໂອ້ ພິກໂຄ ອຳລຳ. ມັນເຜັດໂພດບໍ່ນີ້? ບໍ່ເຜັດ ໃສ່ໂລດ. ບັກໃຫຍ່ແລ້ວຍັງຢ້ານເຜັດຢູ່. ເບິ່ງບັກໃຫຍ່ຍັງຢ້ານເຜັດ. ກິ່ນຫອມທຸກຄົນເອີຍ ຜັກເທີມ. ກ້ອຍທຸກຄົນເອີຍ ກ້ອຍປາ ກ້ອຍປາ ແຊບໆ. ເຄື່ອງກັບກໍຫຼາຍ ມາຫຼິ້ນໄມ້ ມາຫຼິ້ນຟານຈີ່ ຈີ່ທັງດິບກິນດຽວ. ອ້າໂທ້ ຊີ້ນໝົດທຸກຄົນເອີຍ. ສົດນ້ຳຄັກ ໂຕກມີສີສັນມື້ນີ້ທຸກຄົນ. ແຊບແນ່ນອນ. ເອົາ ມາ ມາທຸກຄົນ ມາ ມາ ໂອ້ ມາ ກິນເຂົ້າທ່ຽງກັນມື້ນີ້ແຫຼະ ຫິວເຂົ້າແຮງລະ. ກ້ອຍປາ ໃໝ່ໆ ງາມໆ ຕົ້ມອຳລຳ. ຄັກແລ້ວຕົ້ມ ໂນ່ຂະໜາດເລີຍ. ເຂົ້າກໍອີ່ມຮຽບຮ້ອຍທຸກຄົນເອີຍ ມື້ນີ້ກິນບາຍໆ ລະ ເກືອບ 12 ໂມງປາຍ ເກືອບບາຍໆ ທຸກຄົນເອີຍ. ແຊບ ກ້ອຍປາກັບຕົ້ມ ນາໂຕ ເອົາກັນອຳລຳເລີຍທຸກຄົນເອີຍ. ຈັ່ງໃດກໍຕາມທຸກຄົນ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈບ່າວຄຳທຸກຄົນ ຈະໄດ້ບໍ່ພາດຄລິບຕໍ່ໄປວ່າບ່າວຄຳຊິພາທຸກຄົນໄປເຮັດອີ່ຫຍັງເນາະທຸກຄົນ ຄລິບໜ້າ ພໍ້ບ່າວຄຳໃໝ່. ຄລິບນີ້ຂໍຈົບຄຳວ່າສະບາຍດີ.